ເວົ້າກັນນີ້ ເພິ່ນເລີກເວົ້າກັນກ່ອນນີ້. ຜົວຂ້ອຍ ພາໄປເປົ່າລູກນີ້ຕອນ 15. ຕອນດັບ. ເພິ່ນພາໄປເລີຍບໍ່ ຫຼືເຈົ້າບອກ? ພາໄປ ໄປຊື້ເຫຼົ້າແລ້ວພາໄປ. ເຈົ້າກໍໄປນຳກັນ? ຂ້ອຍບໍ່ຢາກໄປ ຂ້ອຍໄປຢາ. ເພິ່ນວ່ານັ້ນເລີຍ ໄປເປົ່າລູກບໍ່? ໄປ. ໂອ້ ເປັນຫວັດແລ້ວ. ເປັນຫວັດເປັນໄອແດ່. ເພິ່ນວ່າລູກພາເວົ້າກ່ອນ ວ່າຊັ້ນ. ແມ່ນ ເພິ່ນພາລູກໄປເປົ່າກ່ອນຊິໄດ້ເວົ້າກັນ ເພິ່ນ ພີ່ນ້ອງເອີຍ. ເມຍກໍອຸ້ມບັດນີ້. ເພິ່ນອຸ້ມ ອຸ້ມລູກ. ເຈົ້າເດ້ຊະ ຍ່າງນຳຫຼັງ. ພາກັນຍ່າງໄປເນາະ. ຍ່າງໄປ. ເພິ່ນລະຍ່າງກ່ອນ ເພິ່ນລະຍ່າງຫຼັງລະບັດນີ້. ຂ້ອຍຍ່າງນຳຫຼັງ. ເພິ່ນຍ່າງກ່ອນ. ອຸ້ມລູກເລີຍ. ຈົນຄ່ຳເລີຍເມືອ. ບັດຄຳເຕັມໄດ້ສະຢູ່ນຳເພິ່ນເລີຍ. ໄປໝົດ ຍ່າງ. ຍ່າງນຳກັນໝົດ. ຄືບໍ່ໄປ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີພີ່ນ້ອງ. ມາເຮືອນສາວແດງກະສະອາດງາມຕາເໝືອນເດີມເນາະ. ຈົບງາມຄືເກົ່າພີ່ນ້ອງເອີຍ. ມື້ນີ້ກໍເລີຍວ່າຊິເຂົ້າມາຫາແຕ່ເພິ່ນເນາະ. ເຂົ້າມາຫາແຕ່ເພິ່ນກະຢ້ຽມຢາມຖາມຂ່າວກັນ. ຫຼາຍໆຄົນກໍຢາກເຫັນສາວແດງເນາະ. ຢາກເຫັນຕົ້ນໄມ້ໃບຫຍ້າ ຢາກເຫັນເຮືອນຊານບ້ານຊ່ອງເພິ່ນ. ທີ່ເຂົາຂຸດຈູດເຕົາເລີຍໄດ໋ພຸ້ນ ຄວັນຕົວໆຢູ່ທຸກຄົນ. ເອົາ ໃຜທີ່ເຂົ້າມາແລ້ວກໍຮັບຊົມຢູ່ເສີຍແດ່ ກໍຄອມເມັນມາບອກບ່າວບາງແດ່ເດີພີ່ນ້ອງເດີ. ບ່າວບາງຂອບເຈີ ຂອບພະຄຸນເນາະ ກຳລັງໃຈທຸກຄົນ. ມື້ນີ້ມາເຫັນຄຳຕາບຸນເຕັມເນາະ ຄຳຕາຄຳເຕັມເພິ່ນນີ້ແຫຼະ. ຢູ່ນຳກັນກັບແມ່. ມາພີ້ເດີ ມາພີ້ເດີ. ໂທ້ ຢູ່ນຳແມ່ເນາະ. ເອົ້າ ຄືເອົາຖ່ານໄຟເສື້ອເຊົາເຫີນແຫຼະນີ້. ໝົດຫຼາຍ. ໂອ້ ໝົດຄືນເນາະ. ໝົດນຳດັງ. ມີວ່າຢູ່ເສື້ອເຫີນຂ້ອຍກໍຄືກັນ ຂຶ້ນ ມັນໄຕ່ຂຶ້ນໄປແລ້ວ ອັນນັ້ນ ກັດເລີຍເດ້. ວ້າຍ ສະບາຍດີ. ສະບາຍດີ. ເອົານີ້ ກິນນົມ ກິນນົມ ກິນນົມເຮີຕຸ້ຍໆ ງາມໆໂລດ. ມາເດີນາງ ກິນນົມເດີ ເລັກຕາຊອຍ. ວ້າຍ ອັນນັ້ນຖົງຢາງເດ້ເນາະ. ບ່າວນົງຍັງບໍ່ທັນມາຊ້ຳ. ໂອ້ຍ ມາກັດ ຈ່ອຍນີ້ເນາະ. ກິນເຂົ້າ. ຢູ່ເຮືອນນະກະວິດໄປແລ້ວ ແຕ່ກີ້ເປັນພາກຕາຍກອງກັນເລີຍໝານີ້. ສະບາຍດີປ້າລຸງ. ສະບາຍດີດູ. ສະບາຍດີປ້າລຸງ. ນີ້ ສະຫວັດດີຄ່ະ. ບຸນເພັງລາວເວົ້າເປັນໄດ໋. ເພິ່ນເອີ້ນບຸນເພັງເອີ້ນວ່າຫຍັງ? ນ້ອງບໍ່? ນ້ອງ. ຄັນບຸນເພັງເອີ້ນເພິ່ນນີ້ກໍເອື້ອຍ. ປົກກະຕິທຸກຢ່າງແລ້ວຕິບາດນີ້? ກິນເຂົ້າກິນປາແລ້ວບໍ່? ກິນແລ້ວ. ກິນໄດ້ແມ່ນົມນີ້. ເອົາ ເພິ່ນກິນແລ້ວ. ສາວລອຍນັ້ນ ຄັນເອົານົມໃຫ້ລູກເພິ່ນກິນນີ້ຢ້ານເຈັບທ້ອງພຸ້ນນະ. ລູກເຈົ້າໄມ່ເຈັບທ້ອງບໍ່? ມັນກິນໜ້ອຍດຽວ ອັນນີ້ບໍ່ໃຫ້ກິນຫຼາຍ. ມັນຍັງບໍ່ທັນໃຫຍ່ເນາະ. ກໍຊ່ຳບຸນມີນະກິນໄດ້ແລ້ວ. ເຜົາຖ່ານໄດ້ເດ້ພໍ່ແມ່ພີ່ນ້ອງເອີຍ. ເຜົາໄດ້ຫຼາຍມື້ແລ້ວບໍ່ຖ່ານ? ມື້ວານນີ້ເຜົາ ມັນເປັນຈັງ. ເພິ່ນກໍເລີ່ມເຮັດຖ່ານເຮັດເຕົາຄືເກົ່າເນາະ. ແຕ່ກະຊິຢູ່ຊື່ໆຫັ້ນແຫຼະ. ເຮົາກໍຢູ່ຊື່ໆ ບໍ່ມີແນວເຮັດ. ກໍເວົ້າກັນແລ້ວລະຫວາ. ກິນເຂົ້າກິນປາຮ່ວມກັນແລ້ວລະຫວາ ດຽວນີ້ກໍໄດ້. ນັ້ນເດ້ ກໍເລີ່ມໄຄກັນແລ້ວແຫຼະ. ຍັງມີຮອດ 15 ມື້ເທົ່ານັ້ນນີ້. ແຕ່ອີສາວແດງວ່າຊິລອງໃຈຈັກ 15 ມື້ວ່າຊະ. ມີຮອດ 15 ມື້ຊ້ຳດີກ່ອນແລ້ວວ່າຊັ້ນ. ຕັ້ງແຕ່ບ່າວແຕງບຸກຫ້ອງພຸ້ນແລ້ວວ່າຊັ້ນ ດີເລີຍວ່າ. ເນາະ. ເອີຍ ຍິ້ມອີກ ເອີຍ. ອັນນີ້ຄືນນີ້ກໍບໍ່ສະບາຍ. ມັນອາກາດນີ້ເດ້ນີ້ ເລີ່ມເຢັນນີ້ແຫຼະນີ້. ມີວ່າທາງເລີ ເດັກນ້ອຍເປັນຫວັດເປັນໄອ. ອັນນັ້ນແຫຼະ ບໍ່ເຊົາບໍ່ດີ. ດີຄາວໜຶ່ງບັດເປັນອີກແລ້ວ. ດີຄາວໜຶ່ງກໍເປັນອີກ. ມັນ ອາກາດມັນປ່ຽນດຸ. ຈັກມັນແຮງປີນີ້. ຍິ້ມງາມອີ່ຫຼີເຮີ້ຍ ຍິ້ມງາມອີ່ຫຼີເອີຍເນາະ. ອ້າວ ທຸກຄົນເອີຍ ມາຮອດເຮືອນຮອດຊານເພິ່ນແລ້ວບາດນີ້ຫັ້ນເນາະ ຢ້ຽມຢາມຖາມຂ່າວກັນ. ອ້າຍ ພຸ້ນນະ ຍິ້ມຄັກອີ່ຫຼີ. ເພິ່ນກໍປົກກະຕິທຸກຢ່າງແລ້ວ ພໍ່ແມ່ພີ່ນ້ອງເອີຍ ຮັກແພງກັນຄືເກົ່າ. ເຈົ້ານອນນຳແມ່ຈັກມື້ແລ້ວ? ຕັ້ງແຕ່ມື້ນັ້ນບໍ່? ຕັ້ງແຕ່ມື້ຂ້ອຍມາພຸ້ນ. ເພິ່ນກໍນອນຢູ່ພີ້ເລີຍບາດນີ້. ຍ່າເດ້ ໄດ້ເຮົາມາຢູ່ບໍ່? ໃສ່ໄຟໃສ່ມັນດີກວ່າເນາະ. ຈະ ອ້າຍ ຢາກຍ່າງບໍ່? ຍ່າງບໍ່? ຢາກຫຼິ້ນ. ຄັນແບບປູພື້ນເນາະ ໃຫ້ເພິ່ນປະແລ້ວນັ້ນນີ້ ກັບແປ້ນ ແບບປູແປ້ນຢູ່ທາງເທິງຫັ້ນນະພີ່ນ້ອງ. ເພິ່ນຄານໄດ້ແລ້ວບໍ່? ບໍ່. ຍັງບໍ່ທັນຄານ. ຄັນນອນກໍຕ້ອງນອນຢູ່ໃນອັນຜ້າປູຕົວນັ້ນເນາະ. ມັນຈັ່ງມີເຈັບ ເພາະວ່າຕຽງມັນຫ່າງເດ້ທຸກຄົນ. ຕຽງມັນຫ່າງກໍຢູ່ຍາກແດ່ເລັກນ້ອຍ. ເພິ່ນກໍໄປຫາແຍ່ໄຂ່ມົດແດງແລ້ວ ບ່າວແຕງກໍໄດ້ ບໍ່ໄດ້ເຫັນກັນຊ້ຳ. ບ່າວລາວເຮົາມາຢູ່ບໍ່? ບໍ່. ເນາະ. ຄັນໄດ້ມາພໍ້ບ່າວແຕງໄຄເນາະ ຊິໄດ້ຖ່າຍຄລິບເພິ່ນແດ່. ເພິ່ນກໍຊິໃຫ້ຖ່າຍຢູ່ຫັ້ນແຫຼະ. ຖ່າຍແລ້ວ. ເມື່ອວານນີ້ກໍຖ່າຍ. ໄປແຍ່ໄຂ່ມົດແດງ. ຈົນຄ່ຳຈະໄດ້ມາ ແຍ່ມາຂາຍບໍ່? ຂາຍ. ເພິ່ນກໍເອົາເງິນໃຫ້ແມ່ຢູ່ບໍ່? ຂາຍໄດ້ກໍ ໄດ້ 30 ພັນ. ເອົາໃຫ້ແມ່ເດ້ຊະ. ເອົາໃຫ້ເມຍຢູ່ບໍ່? ໃຫ້. ອັນເດ ລາວກໍຈົບເທົ່ານັ້ນແຫຼະ. ເວົ້າງ່າຍກໍອາລົມຊູບ ຄືເຈົ້າວ່າຫັ້ນແຫຼະເນາະ. ອາລົມຊົ່ວວູບວ່າຊັ້ນ. ຄັນວູບຕະຫຼອດກໍຢ້ານຢູ່ເດີເນາະ ເນາະ ຄຳຕາຄຳເຕັມ. ເປັນໄງ ເປັນໄງ ກິນຢາງ ໃຫ້ມັນກິນຢາງ. ເພິ່ນຈະຫຼິ້ນເນາະ. ເຮີ້ຍ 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 ເຫັນຫຸ່ງແລ້ວເດ້ທຸກຄົນເດີ. ເລີ່ມຈະຫຼິ້ນຈະຢໍ້ແລ້ວນີ້ນະ ເນາະ. ພຸ້ນນະ ພຸ້ນນະ ອີກບໍ່ກີ່ເດືອນນີ້ກໍຄືຊິຕັ້ງໂຕໄດ້ນະນີ້ຫັ້ນ. 6 ເດືອນລະ ເດືອນ 6. ອັນນີ້ຫາກໍໄດ້ 3 ເດືອນ ອັນນີ້ 5 ເດືອນ 5 ເດືອນເລີຍເດ້ 5 ເດືອນປາຍ. ອັນນີ້ກໍໄມ່ໄດ້ແວ່ສາວນົກຊ້ຳ ຈັກເພິ່ນຄອດລູກແລ້ວບໍ່? ນົກ ຍັງແລ້ວ. ເດືອນ 5 ຄອດພຸ້ນແລ້ວ. ເພິ່ນຄອດລູກ ຫຼັງສົງການເນາະ. ປະມານຫຼັງສົງການນີ້ແຫຼະພີ່ນ້ອງເອີຍ. ກໍດີແລ້ວ ເຮົາມາຫາກໍຢູ່ດີມີແຮງ ເວົ້າຈາຖາມຂ່າວຖາມຄາວກັນເນາະ ຢູ່ປົກກະຕິແລ້ວກໍດີແລ້ວ ພໍ່ແມ່ພີ່ນ້ອງເອີຍ. ຢ້ານວ່າຍັງຫັນຫຼັງໃສ່ກັນຢູ່ ໄປຖາມຂ່າວກ່ອນນະ ບໍ່ໄດ້ມາແຕ່ເຫິງ. ຫາກະແລ້ວເວະ ບ່າວບາງກໍໄດ້ ກໍເລີຍເຮົາມາຫຼິ້ນນຳແຕ່ເພິ່ນ ພໍ່ແມ່ພີ່ນ້ອງ. ຫຼາຍໆຄົນກໍຈະເຫັນວ່າໄປຫາສາວແດງແດ່ ເປັນແນວເລີ ມີເຫັນແຕ່ດົນນັ້ນແຫຼະ. ເຮັດບາດນີ້ ບໍ່ເປັນນັ່ງເປັນ. ຈັກນັ່ງ. ເຮັດ ລົມແຮງໆເນາະ ເຮັດແມ່ນພໍດີ. ຕອນເພນຈັກກະແດດແຮງ. ລົມອັນນີ້ຄືຊິໄມ່ມີຝົນເນາະ. ໄມ່ໄດ້ຝົນດອກເບິ່ງນະ. ປີນີ້ຫັ້ນຝົນຕົກເທື່ອດຽວ ສ່ຳໄລ່ແບ້ຝົນກໍໄດ້ ໄມ່ໄດ້ແຫ້ງທຸກຄົນເອີຍ. ອັນນີ້ຈົນໝາກມ່ວງໃຫຍ່. ແຕ່ເກົ່ານີ້ໝາກມ່ວງເປັນດອກກໍຕົກ. ເປັນດອກຕົກ ອັນນີ້ບໍ່ເຫັນຕົກ. ໄມ່ເຫັນເລີຍ ຈົນມັນຊິສຸກແລ້ວໝາກມ່ວງກໍໄດ້. ໂອ້ຍ ຈົນມັນຊິສຸກ. ເດືອນ 5 ຄ່ອຍຄືສຸກ. ແລ້ວກໍສົງການເນາະ. ສົງການປີນີ້ຄືຊິແດດຂະໜາດເລີຍ ພໍ່ແມ່ພີ່ນ້ອງ. ຂີ່ລົດຕອນ 10 ໂມງຫາ 12 ໂມງນີ້ ໂອ້ຍ ສ່ຳໄຟເລີຍ ຮ້ອນຫຶ່ນໆເລີຍ. ບໍ່ໄດ້. ຂີ່ລົດຈັກກໍຍາກ. ຫຍ້າ ຍ້ອນວ່າມັນແດດນີ້ແຫຼະທຸກຄົນເອີຍ. ນີ້ຄືຂີ່ລົດໃຫຍ່ເດ້ ເປີດແອເນາະ. ຂີ່ລົດຈັກເປີດອັນປະທຸນນີ້ ມີເຢຍປານເລີເດ້. ຫາໝູ່ ຂ້ອຍຊິໄປຊື້ຫາໝູ່ ກໍຊິຍ່າງກໍເມື່ອຍ. ໄປຊື້ຢູ່ໃສນະ? ຢູ່ບ້ານກາງວັດ ເຂົາເຫັນມັນເຂົາຂາຍ. ອໍ ຍ່າງໄປພຸ້ນອີກເນາະ. ບໍ່ໄດ້ໄກເດີທຸກຄົນເອີຍ ເພິ່ນເອື້ອຍພອນວິໄລພຸ້ນແຫຼະເນາະ. ຢູ່ສີນ້ອຍ. ເຂົາຂາຍລາຄາຂາຍ. ຊື້ເອົາໃຫ້ມັນກິນ. ລ້ຽງໝູກໍຫຍ້ານຳຫ້ຳເນາະ. ຄືຊິຄ່ອຍລ້ຽງເປັດ ອັນນັ້ນສ່ຳກັນກັບລ້ຽງໝູ. ເປັດກໍກິນຫ້ຳ. ໂອ້ຍ ຂະໜາດເລີຍ ກິນມັນກໍ ຄັນມັນ ໄກ່ນີ້ໄຄແດ່. ໄກ່ນີ້ໄຄແດ່ ເຮົາເກີເຊົ້າ ຕອນແລງມີເກີກໍໄດ້ ສອງສາມມື້ເກີກໍໄດ້. ເກືອບໍ່ໄດ້ເກືອເລີຍ. ມັນໄປທຳມະຊາດມັນເລີຍ ແຕ່ວ່າມັນກໍໃຫຍ່ຢູ່ໄດ໋ແຫຼະ ມັນກໍມີຄ່ອຍໄປທາງອື່ນເນາະ. ຄັນໝູກັບເປັດນີ້ມີເກີນີ້ເອົາແລ້ວ ຈ່ອຍເຮົາແຫຼະ. ມັນກິນຫ້ຳເດ້. ຄັນມີກົກໂກຍກົກອັນນັ້ນຊອຍໃຫ້ມັນກິນກະ ບາງໂຕກໍກິນ ບາງໂຕກໍບໍ່ກິນ. ໂອ້ຍ ອັນນີ້ໃຫ້ມັນກິນນຳໝູແຕ່ເຊົ້າ. ເຊົ້ານີ້ກິນເຂົ້າກັບເພິ່ນເດ້ ເຊົ້ານີ້. ປາ. ໄດ້ປາເນາະ. ປາເຄັງ. ຂອງຢູ່ຂອງກິນກໍເລີ່ມຫາຍາກແລ້ວເນາະ. ໂອ້ຍ ມັນແຫ້ງມັນແລ້ງ ມີແຕ່ຫາເງິນແຍ່ໄຂ່ມົດແດງຂາຍເນາະ. ເຂົາຊື້ເຂົາຂາຍກັນແບບໃດຢູ່ພີ້? ເປັນຂີດບໍ່? ເປັນຂີດ. ຂີດຈັກພັນເດ້ ພໍຊິຮູ້? 15,000. ຂີດໜຶ່ງ 15,000 ທຸກຄົນເດ້. ໄຂ່ມົດແດງກໍເປັນອາຫານ ອັນນີ້ ຫາຍາກ. ຮອດສົງການແລ້ວເຂົາເປັດຊື້. ເຂົາກໍຈະຫຼິ້ນສົງການຄືກັນເນາະ. ອັນນີ້ເຂົາຍັງບໍ່ໄດ້ເປັດ. ຍັງໄດ້ໂອກາດຫາຢູ່ເນາະ ປະມານ 4-5 ມື້ນີ້ແຫຼະທຸກຄົນ. ເຂົາປິດແລ້ວກໍແລ້ວແລ້ວບັດນີ້. ຕອນນັ້ນພີຊີ ຕອນນີ້ພັດບໍ່ມີພີຊີແລ້ວ ໄປຫາກໍໄດ້. ມັນບໍ່ພໍໄດ້ ເລີ່ມໝົດແລ້ວເນາະ. ມັນເລີ່ມໝົດ. ມັນມາອອກຊ້ຳນະ. ຫາຄູ່ມື້ເນາະ ຜູ້ຫາກໍແມ່ນມີແຕ່ຜູ້ດຽວ ຄູ່ມື້. ຫຼາຍຄົນຫາອີກທຸກຄົນເລີຍ ຍ່າງຊິຈະຕຳກັນພຸ້ນແຫຼະ ຫາຂີ້ສີນະ. ຍ່າງເອົາ ໄກເຕີບປ້າ ກໍບໍ່ພໍໄດ້. ເອື້ອຍພອນນະ ເພິ່ນໄປຫາແຖວບ້ານຄົກເລາະ ແຖວນາບົງພຸ້ນ ເພິ່ນວ່າ ນ້ອງເບັນ. ເພິ່ນອັນໄປຫາຂີ້ຕົກຫັ້ນນະ. ຂີ້ຕົກ. ໄດ້ໄປຫາ ແຕ່ວ່າຂີ້ສີນີ້ຫາຍາກ ແລ້ວກໍສູງພ້ອມເນາະ. ຍາກ. ຄັນຜູ້ມີຊຳນານຂຶ້ນ ໂອ້ຍ ຍາກຫຼາຍ. ຜູ້ເປັນຂຶ້ນພຸ້ນແຫຼະໄປຫາຂຶ້ນ. ແມ່ນເດ້ ແຕ່ຜູ້ມີເປັນຂຶ້ນ ໂອ້ຍ ໄປຊື່ໆ ບໍ່ໄດ້ຊ້ຳ. ຍ່າງເລາະເຫັນມັນຢູ່ເທິງ ມັນກໍຈະມີຮູ້ຈັກເຮົາແນວເອົາແລ້ວ. ຫາຍາກນະທຸກຄົນເອີຍ. ເປັນອັນເລີກກ່ອນຊິເວົ້າກັນນີ້ ເພິ່ນເລີກເວົ້າກັນກ່ອນນີ້. ຜົວຂ້ອຍ ພາໄປເປົ່າລູກນີ້ຕອນ 15 ຕອນດັບ. ເພິ່ນພາໄປເລີຍບໍ່ ຫຼືເຈົ້າບອກ? ພາໄປ ໄປຊື້ເຫຼົ້າແລ້ວພາໄປ. ເຈົ້າກໍໄປນຳກັນ? ຂ້ອຍບໍ່ຢາກໄປ ເອົາໄປຢາ. ເພິ່ນວ່ານັ້ນເລີຍ ໄປເປົ່າລູກບໍ່? ໄປ. ເປັນຫວັດແລ້ວ. ເປັນຫວັດເປັນໄອແດ່. ເພິ່ນວ່າລູກພາເວົ້າກ່ອນເດີ ແມ່ນ ເພິ່ນພາລູກໄປເປົ່າກ່ອນຊິໄດ້ເວົ້າກັນ ພີ່ນ້ອງເອີຍ. ເມືອກໍອຸ້ມບັດນີ້. ເພິ່ນອຸ້ມ ອຸ້ມລູກ. ເຈົ້າເດ້ຊະ ຍ່າງນຳຫຼັງ. ພາກັນຍ່າງໄປເນາະ. ຍ່າງໄປ. ເພິ່ນລະຍ່າງກ່ອນ ເພິ່ນລະຍ່າງຫຼັງລະບັດນີ້. ຂ້ອຍຍ່າງນຳຫຼັງ. ເພິ່ນຍ່າງກ່ອນ. ອຸ້ມລູກເລີຍ. ຈົນຄ່ຳເລີຍເມືອ. ບັດຄ່ຳເຕັມໄດ້ສະຢູ່ນຳເພິ່ນເລີຍ. ໄປໝົດ. ຍ່າງ ຍ່າງນຳກັນໝົດ. ຄືບໍ່ໄປ. ໄປເປົ່າຢູ່ເສືອກໍ ພຸ້ນ ໄກເດ້. ໂອ້ ບ້ານກະລາງຕົວນັ້ນບໍ່? ບ້ານເຈົ້າໄປເບິ່ງ ໃຜ? ພໍ່ບໍ່ໄດ້ຄອດລູກຫັ້ນລະ. ແມ່ຈັນດີ. ໂອ້ ແມ່ຈັນດີ. ຢູ່ຫັ້ນ. ເຂົານອນນາ. ໂອ້ ຍ່າງເອົາໜ້າພຸ້ນ. ມັນໄກ ໂຕ ນາ ໄປ 5 ໂມງ ໂອ້ ຄ່ຳແລ້ວ. ເພື່ອເຂົາມາເນາະ. ຄັນໄປຕອນເວັນກໍເຂົາບໍ່ມາອີກຈັ່ງຊີ້. ໄປ 4 ໂມງ ໂອ້ ເມືອໄວ. ເອີຍ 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 ຢາກຍ່າງແລ້ວບໍ່? ຢາກຍ່າງແລ້ວບໍ່? ປະໃຫ້ມັນນັ່ງແຫຼະ. ເນາະ ມັນຈະນັ່ງ. ນັ່ງກໍຍັງມີທັນແຂງປະເລີເນາະ ກົ້ມເລີຍຢູ່. ໄປແວ່ຫາເອື້ອຍພອນວິໄລກີ້ໜຶ່ງນີ້ກໍມີເຫັນຊ້ຳ ຈັກໄປທາງເລີ. ໄປຫາຂຽດ. ຍັນແມ່ນ ເຂົາວ່າໄປແລ້ວ ສີ່ເຮົາປ່າພຸ້ນໂຍ ແລ້ວມີໄດ້ເຫັນກັນແລ້ວບັດນີ້. ໄປຫາຂຽດກິນ. ໄປຫາຢູ່ຫາກິນເພິ່ນນັ້ນແຫຼະ. ລູກກໍຖືໄປນຳເນາະ ຖືໄປ ແປ້ງຂາວແລ້ວກະສະໝິງ. ເຮັດ ເອົາ ຢາກກິນເປື້ອນ ມາໃຫ້ມັນກິນ. ກິນລະເຕັມໝົດແລ້ວເນາະ. ເພິ່ນຍັງມີແຕ່ຮູ້ຈັກດູດ ຮູ້ຈັກອັນນັ້ນດອກທຸກຄົນເອີຍ. ແຕ່ຊ່ຳໃຫຍ່ຊ່ຳບຸນເພັງນີ້ ບຸນມີນີ້ດູດໄດ້ແລ້ວ. ອັນນີ້ກໍປາກຮ້ອນໆ. ມັນປາກຮ້ອນ ມັນເປັນຕົມແລ້ວນີ້. ສ່ວນຫຼາຍເດັກນ້ອຍມັນຈະເປັນແນວນັ້ນເນາະ. ຮູ້ສຶກວ່າຈະເປັນຫວັດເປັນໄອຄືເຈົ້າວ່າຢູ່ເດີນີ້. ນັ້ນແຫຼະ ທີ່ດີແລ້ວມັນເປັນອີກ. ຜູ້ໃຫຍ່ກໍເປັນ ຜູ້ນ້ອຍກໍເປັນເດ້ ເປັນໝົດ ມັນບໍ່ໄດ້ຕິເດ້. ເພາະວ່າໝົດສີ່ຄົນເປັນໝົດ. ບໍ່ສະບາຍ. ແມ່ນແຫຼະ ເປັນຂອກເປັນຂາ. ສ່ວນຫຼາຍມັນແບບລັກສະນະແບບເຈັບຂໍ້ເນາະ. ເຈັບ ເປັນຫວັດ ເຈັບຂໍ້ ຂີ້ມູກຍ້ອຍປະມານນີ້. ມັນເປັນໝົດແລ້ວ. ຂີ້ມອກຂີ້ມູກ ຂະໜາດຕົວໃຫຍ່ກໍຍັງເປັນຂີ້ມອກຂີ້ມູກ. ເປັນໄດ້ຕົວນີ້. ມັນບໍ່ໄດ້ເລືອກ ມັນກິນໝົດ. ຕົວນີ້ໄກ່ເຈົ້ານີ້? ໄກ່ຍ່າແລ້ວນີ້. ຕົວນີ້ໄກ່. ຕົວນັ້ນກໍມີໝົດ. ຍ່າເອົາມາໃຫ້ບໍ່ ຫຼືວ່ານີ້ ໃຫ້ລ້ຽງ. ພໍໄດ້ອັນໄກ່ພູເນາະ. ໄກ່ເພິ່ນນີ້ຄັກຢູ່ ໄກ່ໂອກ ພໍ່ແມ່ພີ່ນ້ອງເອີຍ. ໝູເພິ່ນມີເຫັນຊ້ຳ ມື້ນີ້ໄປແລ້ວບໍ່? ຜູກໄວ້ບໍ່? ຜູກໄວ້ພຸ້ນ. ໂອ້ ແຕ່ມັນໄປທາງອື່ນເນາະ. ອັນນັ້ນແກ່ມັນ ມັນໄປຫາກິນແລ້ວ. ດຽວຄ່ອຍປູກໃຫ້ມັນຄອດລູກກ່ອນ ຈັ່ງຄ່ອຍອັນນັ້ນ ປ່ອຍມັນເນາະ. ປ່ອຍມັນ. ສ່ວນຫຼາຍມັນແມ່ໝານມັນຈະໄປທາງອື່ນເດ້. ແມ່ນແຫຼະ. ອັນນັ້ນລະກໍຈະປ່ອຍມັນ. ອາກາດກໍປ່ຽນແປງຕະຫຼອດພີ່ນ້ອງເອີຍເນາະ. ເຫັນແຕ່ບ່າວລາວເພິ່ນໄປຖ່າຍຄລິບຍ່າເຈົ້າຢູ່ ເຮົາກໍບໍ່ໄດ້ເບິ່ງຄລິບສຸດດອກ ເພິ່ນກໍເຮົາໄປຖາມເຮົາໄປນັ້ນນັ້ນແຫຼະ. ດີກັນກໍດີມົກດີໃຈແຫຼະພໍ່ແມ່ພີ່ນ້ອງເນາະ ມາຫາເພິ່ນມື້ນີ້ກໍໄດ້. ລ່າສຸດກໍຄືຢູ່ນຳກັນ ເວົ້ານຳກັນປົກກະຕິແລ້ວເນາະ. ຄືວ່າແຫຼະເນາະ ຄັນຜົວເວົ້ານຳ ເມຍເວົ້ານຳກໍຖືວ່າເວົ້ານຳກັນໄດ້. ຄ່ອຍເວົ້າຄ່ອຍຈາກັນ ປະມານນັ້ນພໍ່ແມ່ພີ່ນ້ອງ. ຊີວິດຄູ່ເນາະ ມັນກໍຊິຍາກແດ່ຈັກໜ້ອຍ. ນີ້ຄືຕອນເປັນໂສດເດ້ເນາະ. ລູກໜຶ່ງກໍສ່ຳໜຶ່ງແມ່ນບໍ່? ກໍຜິດກັນຢູ່ ລູກສອງ. ຕັ້ງແຕ່ເປັນຜູ້ບ່າວຜູ້ສາວນີ້ ບໍ່ຄ່ອຍຜິດກັນເນາະ ສ່ວນຫຼາຍເນາະ. ບັດໄດ້ລູກໄດ້ເຕົ້າມາ ພາລະມັນຫຼາຍທຸກຄົນເອີຍ ແລ້ວກະມັນຫຼາຍໆສາເຫດ ຫຼາຍໆປັດໄຈຫັ້ນແຫຼະ ຕາມເບິ່ງກັນໄດ້. ບໍ່ແມ່ນມີແຕ່ຄູ່ສາວແດງເນາະ ຫຼາຍຄູ່ເລີຍ. ມັນຫຼາຍໂພດ. ບັດຮອດຍາມມັນເປັນວ່າຊັ້ນຊິ. ບາງຄົນຕິດຢົມຕິດຢາກໍເປັນຄືວ່າຫັ້ນແຫຼະ. ມັນຫຼາຍຄົນຕິດຢົມຕິດຢາ. ກິນຢາກິນຢາ. ມີແຕ່ວ່າເຮົາອົດໄດ້ບໍ່ ນັ້ນແຫຼະ. ຜູ້ກິນກໍເຮັດວຽກ. ກິນ ອອກໄປຫາກິນ. ລາວກິນແລ້ວຍັງຮູ້ຈັກເຮັດວຽກເນາະ. ແມ່ນມາແລ້ວບໍ່ນະ? ຍັງບໍ່? ອັນນີ້ກໍຊິງຜີ ເຫັນເຂົາທ່ຽວໃກ້ນີ້ບໍ່? ຈະ ໄປບໍ່? ໄປຫຼິ້ນນຳເອື້ອຍບຸນມີບໍ່? ຮະ? ໄປບໍ່? ເລີຍຢາກໄປ. ມີລົດຊິໄປ. ທາງນັ້ນກໍເຢີະໝາ ຫາກບໍ່ມີລົດເຢີະໝາ. ຄິດຮອດແລ້ວນ້ອງ. ຢາກໄປ ບໍ່ມີລົດ. ແມ່ນແລ້ວ ພໍຊິໄດ້ໄປຢາມກັນແດ່ເນາະ. ລົດບໍ່ມີກໍໄປຍາກ ພໍ່ແມ່ພີ່ນ້ອງ. ມີກໍລົດເຂົາ. ເຂົາເພິ່ນຫາຊິຢືມກໍມີກາແຫຼະ ເກງໃຈແຫຼະ ນີ້ຄືລົດເຮົາເອງເດ້. ລົດເຂົາກໍຍາກ. ຍາຍ ຍາຍ ມັນຍັງໄຫ້. ເພິ່ນມີໄດ້ກິນເນາະ ມີໄດ້ເຈີເພິ່ນເນາະ ຈະໄດ້ແກ້ງຖິ້ມນະ. ນອນບໍ່ ນອນບໍ່? ນອນແລ້ວນະ. ກິນເຂົ້າແລ້ວ. ທຸກຄົນເອີຍ ລະຫວ່າງເຮົາມາມື້ນີ້ກະເຫັນເພິ່ນແລ້ວກະ ເຫັນແຕ່ສາວແດງຄືເກົ່າຫັ້ນແຫຼະ ສາມແມ່ລູກຢູ່ນຳກັນເນາະ. ມີເຫັນບ່າວແຕງຊ້ຳ ໄປວຽກໄປງານເພິ່ນແຫຼະ ຫາແຍ່ໄຂ່ມົດແດງມາຂາຍລ້ຽງລູກລ້ຽງເຕົ້ານີ້ແຫຼະທຸກຄົນເອີຍ. ຄັນເພິ່ນບໍ່ຫານີ້ກໍຄືເຈົ້າກໍບໍ່ໄດ້ຫາຫຍັງ ເນາະ ໄປຫາຫຍັງ ກໍຍາກອັນນີ້ ອາໄສແບບເພິ່ນໄປຫາເງິນພໍໄດ້ຊື້ຫັ້ນຊື້ນີ້ເນາະ ຊື້ຂອງຢູ່ຂອງກິນ ຫາຂອງຢູ່ຂອງກິນ ກະມັນກະມີໂຊແດ່ດີແດ່ຫັ້ນແຫຼະເນາະ ບໍ່ແມ່ນວ່າຊິໂຊໝົດດອກທຸກຄົນເອີຍເນາະ. ມັນກໍມີປະປົນກັນໄປ ບາງທີເຂົາຜິດພາດກໍແບບຊັ້ນແຫຼະເນາະ. ຄັນໄມ່ມີເພິ່ນກໍໂຢ ສາວແດງກໍຊິຍາກສົມຄວນຢູ່ໄດ໋ ລ້ຽງລູກສອງຄົນນີ້ກໍໄດ້ ນອກຈາກວ່າໄປເຮັດງານເນາະ. ໄປເຮັດງານ ບ່ອນມັນວິດກໍຄືໄປເຮັດງານ. ຄັນເຮົາຊິຢູ່ນຳກັນສາມແມ່ລູກນີ້ ຢູ່ລອດບໍ່ເຈົ້າວ່າ? ລູກນ້ອຍໆຊ່ຳນີ້ນີ້ເດ້ ຢູ່ບໍ່ໄດ້ເລີຍແມ່ນບໍ່? ເຮັດບໍ່ໄດ້ ຈັກຜູ້ໃດຊິຫາຢູ່ຫາກິນນີ້ເນາະ. ອັນນີ້ຍັງວ່າເຈົ້າເອົາລູກຜົວໄປຫາກິນແບບຊີ້ ເຫດຜົນທີ່ເພິ່ນອົດທົນ ເຮັດງານກະຍາກ ອັນນີ້ ເດບໍ່ໄດ້ເຮັດດອກຜູ້ເອົາ. ເຂົາຍັງນ້ອຍເນາະ ຍັງນ້ອຍກະຈັກເພິ່ນຊິເບິ່ງເຮົາສ່ຳເລີ ພໍ່ປູ່ແມ່ຍ່າກໍໄດ້. ຕາມຂ້ອຍຄິດເບິ່ງນະ ຂະໜາດວ່າເຮົາເອງນີ້ນະ ໄປຢູ່ເຮືອນໝູ່ແທ້ໆ ກະຢູ່ຮອດສີ່ຫ້າມື້ກໍມີມ່ອນເຈີແລ້ວຫັ້ນ ຢ່າໄປແລ້ວ. ຍັງເດັກນ້ອຍເຂົາມີຮູ້ຈັກເພິ່ນເລີຍ ກັບປູ່ຍ່າຈັກຊິເຂົາເບິ່ງສ່ຳເລີ. ອັນນີ້ຫັ້ນປະ ບໍ່ກິນນົມບະ. ກິນແຕ່ນົມແມ່ບໍ່? ຂະໜາດໃຫ້ກິນແລັກໂຕຊອຍມັນຫຍ້ຳເອົາ. ໂອ້ ມັນຍັງມີລຶ້ງເນາະ. ເຂົ້ານີ້ກິນມື້ເຊົ້ານີ້. ເທື່ອມັນກິນ ເທື່ອມັນບໍ່ໄດ້ກິນ ບໍ່ກິນ. ອັນນັ້ນຖາມເຈົ້າແດ່ ອັນຮູ້ຈັກຢູ່ວ່າສາວລອຍນະ ອາຍຸຈັກປີແຫຼະ? ລອຍ ຢູ່ວັນຕະພະ. ຮອດບໍ່ 20 ປີ. 20 ປີ ເຈົ້າໄດ້ຈັກປີ? ຂ້ອຍ 25. ເຈົ້າ 25. 26. ນີ້ 20 ປີແລ້ວເຈົ້າເກີດ? ບໍ່ໄດ້ເບິ່ງແມ່ ສຳມະໂນບໍ່? ສຳມະໂນ ມີແລ້ວສຳມະໂນ. ລູກອ້າຍຂ້ອຍ. ຍັງບໍ່ທັນໄດ້ແຍກອອກມາເນາະ ສຳມະໂນເນາະ. ບໍ່. ຍັງຢູ່ໃນເຮືອນຢູ່. ເຫັນ FC ຄອມເມັນວ່າສາວລອຍນະ 26 ປີວ່າ. 26 ປີ. ຄັນສາວແດງຊິມີ 27 28 ບໍ່ຈັກ. ບໍ່ຮອດດອກ 26 ສາວລອຍ. ມີຮອດບໍ່? ຮອດແຕ່ 25 ເຫຼືອ 20 ປະມານ 21 22 ເນາະ. ປະມານນັ້ນ. ເພາະວ່າຄົນຮັກກໍໃຫຍ່ເພິ່ນ ພີ່ນ້ອງເອີຍ. ກະຊິລຸ້ນນ້ອງຂ້ອຍຢູ່ເບິ່ງ ຕອນນັ້ນຂ້ອຍຂຶ້ນມາກໍຍັງເຫັນເພິ່ນເປັນເດັກນ້ອຍ ຕອນເອົາກັບພໍ່ໃຫຍ່ເກິ່ງປະມານ 15 16 ປີນີ້ນະ. ປະມານນັ້ນແຫຼະ. ມັນຍັງນ້ອຍ. ແຕ່ວ່າຄັນມີ ສາວລອຍນີ້ແຍກສຳມະໂນແລ້ວບໍ່? ຍັງບໍ່ໄດ້ແຍກ. ຍັງຢູ່ນຳກັນໝົດ? ຢູ່ນຳກັນໝົດ. ສຳມະໂນ. ເພາະວ່າມີຄອບຄົວແລ້ວກະ ບ້ານເຮົາສ່ວນຫຼາຍບໍ່ໄດ້ແຍກດອກ ຄັນບໍ່ຈຳເປັນອີ່ຫຼີເນາະ. ບໍ່ ບໍ່ໄດ້ແຍກ. ຄັນວ່າມີລູກມີເຕົ້າ ມີເຮືອນມີຊານເປັນຫຼັກເປັນຖານ ເພິ່ນຈັ່ງໃຫ້ແຍກເນາະ. ສ່ວນຫຼາຍຈະແບບນັ້ນແຫຼະ ເພື່ອຊິໄດ້ສຳມະໂນຕົວເລກ ມັນກະຍາກຢູ່ທຸກຄົນເອີຍ. ຈະເອ ຈະເອ ເອີຍ. ກິນແລ້ວນົມນະ. ຫຶ? ອັນນີ້ກິນ ມີແຕ່ກິນຂະໜົມເມື່ອວານນີ້ແຫຼະ. ກິນໃຫ້ມັນຕຸ້ຍນະກວ່າ. ກິນເຂົ້າ. ກິນຂະໜົມຕາງເຂົ້າ. ກິນເຂົ້າເດີ ຍັງກະເພາະຂຶ້ນໄດ໋. ກິນຂະໜົມ ເຂົ້າກໍບໍ່ກິນ. ໄປສັກຢາໄດ້ກະເພາະຂຶ້ນ. ມີເຜິ້ງເດ້ນີ້. ມັນເປັນພະຍາດ. ໂອ້ ມັນມີໂຕເດັດແລ້ວ ມີຈັກນີ້ສະແດງ. ນັ້ນເດ ແມງດັນນີ້ບໍ່ ຫຼືເຜິ້ງນີ້? ພີ້ ຢູ່ເທິງຫົວຂ້ອຍພີ້ກໍມີ. ຢ່າຕອດກັນເດີ ບໍ່ແມ່ນຊິຫາຕອດກັນໃດ. ພຸ້ນນະ. ປາບໃສ່ມືນີ້ນະເຈັບແທ້ໆເດ້. ເອົາໄປເພື່ອໄປມັນ. ມື້ກ່ອນກະເຫັນເຂົາໄປເອົາຮັງເຜິ້ງ ຮັງບັກໃຫຍ່ໆໜຶ່ງ ຢູ່ປ່ານະ. ອັນນີ້ແມ່ນຢູ່ແຖວເຄີນີ້ແມ່ນຈັກນີ້? ເປັນໃສເຄີຍມາຫາເອົາດອກ ເອົານີ້ເນາະ ມາເອົາກິນເກສອນນີ້. ຈັກເລກໄປສັ່ງອອກບໍ່ ເລກຊິອອກບໍ່ແຫຼະ? ນີ້ມັນຕອມໂຫກວ່ານີ້. ມື້ວານນີ້ເລກອອກກະຕ່າຍ ຖືກຢູ່ບໍ່? ມື້ວານນີ້ ບໍ່ໄດ້ຊື້. ເພິ່ນເຄີຍຊື້ຫັ້ນຖືກ 1,000. ເທິງໆ ແລ້ວມັນເນາະ ຖືກເລີຍ ຫັ້ນໃສ່ເລີຍ. ຖືກ ຖືກກະເຊີເລີຍເດີນະ ມັນຈັ່ງໄດ້ເງິນເນາະ. ຄືວ່າລະເຊີເລີຍໆ ບັດມັນບໍ່ຖືກອີກອະ ເອົາອີກແລ້ວ. ເຂົາຊື້ມາເບິ່ງໃນໂທລະສັບ ເບິ່ງໃນໂທລະສັບຫັ້ນ ແລ້ວຊື້ ຊື້ໝົດເດ້ ລ່ອນອັນນັ້ນ ຄູນຄຳໝົດ. ມັນກໍເປັນບາງຊ່ວງເນາະ ເວົ້າເລື່ອງເລກນີ້ກໍໄດ້. ບາງເທື່ອກໍຊື້ລົງໄປກໍມີແຕ່ເຄີເດ້ ຊື້ຈັກຊິຖືກບໍ່. ບາງເທື່ອກໍຄືຊິມີຖືກ ຊື້ຖິ້ມໆໄປແລ້ວກໍຖືກ ມັນເປັນນັ້ນນະທຸກຄົນເດ້. ກິນໄດ້ໄໝ? ນ້ອງເຈົ້າກິນຍັງໄມ່ໄດ້ຊ້ຳ ນ້ອງເຈົ້າມີແຕ່ຫູດູດຊ້ຳ. ຖ້າເພິ່ນກິນນົມມັນ ນົມປ໋ອງນົມພຸ່ນແຮງຕິກເນາະ. ແຮງຍາກເດ້. ຍາກ. ແລ້ວຊິຫາເງິນມາຊື້ອີກ ເດືອນໜຶ່ງນີ້ຕົກເປັນລ້ານ. ໂອ້ຍ ເພື່ອລູກໃຫຍ່. ມັນບໍ່ຮອດບໍ່ 50 ລ້ານ. ອັນນັ້ນເນາະ ເພິ່ນໄດ້ລູກຜູ້ຍິງນີ້ ວ່າຊິໄດ້ຄ່າດອງແພງໆແຫຼະ ລ້ຽງເພື່ອຊິໃຫຍ່. ບຸນໃຜບຸນມັນ. ຜູ້ຍິງກະ ບາງທີກະລ້ຽງຍາກແຕ່ນ້ອຍ ບັດໃຫຍ່ກະສະບາຍ. ບາງທີໃຫຍ່ມາມັນໄປທາງອື່ນກະຈົບອັນນີ້. ເຮີ້ຍ ເຮີ້ຍ ຜູ້ຊາຍກະເອົາເມຍອີກ ຍາກອີກ. ເອົາເມຍກະໄດ້ແຕ່ງດອງຄືເພິ່ນນີ້ໄດ໋ເນາະ. ບໍ່ມີງົວບໍ່ມີຄວາຍ. ແມ່ນແຫຼະ ຄ່າດອງພັດມັນແພງ. ສຳຄັນເດ້ໂຕນີ້ກະໄດ້ 50 ລ້ານ. ສ່ຳນັ້ນ 30 ລ້ານ. 30 ລ້ານນີ້ຖືວ່າຕ່ຳສຸດ. ງົວຄວາຍ. ມີໄລ່ງົວຄວາຍເດ້ ອັນນັ້ນສະເພາະຄ່າດອງ. ງົວກໍສາມໂຕ ຄວາຍໂຕໜຶ່ງ. ອັນນັ້ນຕອນຄ່າດອງເຈົ້າຫາເທົ່າໃດ? ມີງົວ ມີແຕ່ຄວາຍກິນ. ຄ່າດອງເດ້? ລ້ານຫ້າ. ລ້ານຫ້າ. ນັ້ນແຫຼະ ຄ່າດອງຕະກີ້ກໍຖືກອີ່ຫຼີເນາະ. ຄ່າດອງພໍ່ໃຫຍ່ເກິ່ງໄດ້ຮູ້ບໍ່ເທົ່າໃດ? 2 ລ້ານ. 2 ລ້ານ. ໂອ້. ບ້ານເຮົານະໄມ່ໄດ້ວ່າຄ່າດອງເນາະ ມີແຕ່ວ່າ ສຸເຈົ້າຮັກແພງກັນບໍ່ ແລ້ວເອົາກັນເນາະ. ມັນບໍ່ມີ. ມັນໄມ່ມີ ຄືເພິ່ນເຫັນ ເອົາສ່ຳມີ. ແມ່ນແຫຼະ. ງົວກໍບໍ່ມີຊ້ຳ ມີແຕ່ຄວາຍກິນແຕ່ຫຍ້າ. ກະມີແຕ່ພີ່ແຕ່ນ້ອງມາຜູກຄໍຕໍ່ແຂນແລ້ວກໍແລ້ວ. ເຖົ້າແກ່ນະໂຮມເນາະ. ສ່ຳນັ້ນແຫຼະທຸກຄົນເອີຍ. ເຮີ້ຍ ຕາອຸກໃຈເນາະ ຄ່າດົງຄ່າດອງ ວ່າຄ່າດອງແຖວ ບໍ່ມີຊ້ຳຄ່າດອງ. ບໍ່ມີຊ້ຳນະ ເອົາຊື່ໆ ຜົວ. ຜົວເຕະຈະມາຕາຍ. ໄປຄືນຢູ່ໂຮງໝໍໄປກອງ. ເພິ່ນເລີກກໍ ສາວພອນຫັ້ນເດ້. ອັນມີຄ່າດອງ? ບໍ່ມີ. ຜົວກໍໄມ່ມີ ແລ້ວກໍເຂົາເຮີເອົາກັນຊື່ໆນີ້. ເອົາກັນຊື່ໆ. ບໍ່ມີຄ່າດອງ ຄ່າດອງ. ບັດນັ້ນຍັງໄປຕີລາວຈົນຈະຕາຍເນາະ. ໂອ້ຍ ຍັງມັນອົດຕາຍ. ລາວນະກໍຜົວຕີທໍລະເທີອີກແມ່ນບໍ່? ສອງເທື່ອ ສາມເທື່ອເລີຍ. ຈົນວ່າຕາຍຄືນເນາະ. ຈົນມັນຕາຍໄປຄືນຢູ່ໂຮງໝໍ. ກໍຢູ່ນຳກັນໄດ້ເນາະ ວ່າແຫຼະ ເພື່ອລູກ ອັນນັ້ນເພື່ອເລີກກໍໄດ້ເນາະ. ຈົນມັນຕາຍຄືນ. ເຫັນລາວເວົ້າ ອັນນີ້ມັນມາຮອດແລ້ວລອຍ. ສະໝອງມັນຮອດບໍ່ 50. ມັນເຄື່ອນມັນນັ້ນແຫຼະເນາະ. ມັນເຄື່ອນ ເບິ່ງເຂົາຕີແລ້ວຈົນໜ້າໝຸ່ນໜ້າວາຍໝົດ. ໂອ້ຍ ອັນນີ້ກໍມັນ ໂອ້ຍ. ເບິ່ງລາວເວົ້ານະ ຢູ່ໂຮງໝໍ ເຂົາບໍ່ມີເງິນຄ່າເມືອຢູ່. ເມືອຢາງໄຜ່. ກໍໄມ່ໄດ້ຄິດວ່າລາວຊິຄືນແຫຼະຕອນນັ້ນເນາະ. ຄືຄົນພະຍາບານ. ເບິ່ງລາວເວົ້າກໍແມ່ນຢູ່ ແບບມີຢູ່ປົກກະຕິປານເລີນນະ. ກໍຊິຍາກປານນັ້ນແຫຼະທຸກຄົນເອີຍເນາະ. ນັ້ນແຫຼະ ເຈົ້າຄືກັນເດ້ ບໍ່ລີ້ໄດ້ກໍລີ້ອັນນັ້ນ ສາວແດງເອີຍ ຢ່າໄປລົງໄມ້ລົງມືກັນເດ້ ຢ້ານຄືກັນເດ້. ພໍລີ້ໄດ້ກໍພໍປົບກໍຍ່າງໄປກ່ອນແລ້ວ ໄມ່ສົນໃຈກໍເດີ ໄປລົງໄມ້ລົງມືກໍໄດ້ເດ້ ເຮົາຢ້ານສູ້ເຂົາບໍ່ໄຫວ. ເອີຍ ພອນວິໄລຈົນໄປຟື້ນໂຮງໝໍເນາະ. ໂອ້ຍ ເຂົາໄປໂຮງໝໍຄືເກົ່າ. ເດ້ ບໍ່ມີເງິນຢູ່ຜູ້ຊາຍຫັ້ນ. ຂໍເມືອ ເອົາເມືອ ເອົາກັບມາ. ຄັນຕາຍກໍໄປໂຈນຜິດຊື່ໆ. ແຕ່ກໍຖືວ່າມີບຸນຢູ່ເນາະ ຈົນໄດ້ ມັນຍັງມີບຸນ. ອັນນີ້ລາວປາກະໂພກໍໄດ້ບໍ່ ສອງ ຜົວເຕມັນຕາຍຫັ້ນ ມັນຖືພາບໍ່ຕອນນັ້ນ. ຖືພາບັກອັນສະມິງບໍ່? ບໍ່ໄດ້ ຜູ້ຍິງນະ. ຜູ້ຕາຍບໍ່? ບັດແລ້ວແທ້ງເລີຍບໍ່? ບໍ່ໄດ້ແທ້ງ ເປັນປະມານໄດ້ເດືອນປາຍ. ອໍ ແລ້ວມັນຢູ່ພີ້ ຈົນທ້ອງບັກໃຫຍ່ ປາໂທ້ ຂ້ອຍວ່າ ຄືເຈົ້າໄດ້ລູກ. ຕອນຂ້ອຍໄປເບິ່ງຕອນເຈົ້າຕາຍຄືນຫັ້ນ ໄປເຫັນຮັດທ້ອງ. ສະແດງວ່າຕອນຖືກຜົວຕີຫັ້ນແຫຼະໝານແລ້ວ. ມັນໝານແລ້ວ. ມັນຢູ່ດີ ບັດແລ້ວກໍລູກອອກຂ້າງແນ່ບໍ່? ມັນຄອດລູກມັນຜູ້ຍິງ. ໄດ້ເດືອນໜຶ່ງ ແລ້ວເຮັດແລ້ວຕາຍບັດນີ້. ມັນຕາຍ ມັນລ້ຽງລູກບໍ່ໄດ້. ຄັນຜູ້ຊາຍຫັ້ນລ້ຽງໄດ້ ຄັນຜູ້ຍິງບໍ່ໄດ້. ຜູ້ຊາຍລ້ຽງນີ້ຄືແບບເອົາຊ່ອຍກັນນີ້? ບໍ່ ຜູ້ຊາຍນະມັນລ້ຽງໄດ້ ມັນຄູ່ ສົມມຸດວ່າມັນມີອັນນັ້ນເດ້ ມັນມີຂອງລູກນະບໍ່? ມັນຂອງລູກ. ອັນນັ້ນແຫຼະເຂົາວ່າລ້ຽງບໍ່ໄດ້. ສາວລອຍນັ້ນກໍມີແມ່ນແຕ່ວ່າສອງຄົນເດ້ຫັ້ນເນາະ. ສາມ. ອັນນັ້ນກໍລູກຕາຍໄປເບິດ ອັນນັ້ນກໍໄດ້. ສາມຄົນ. ວ່າແລ້ວບ້ານເຮົາມັນກໍລັກສະນະແບບນັ້ນເລີຍແຫຼະ. ມັນເປັນແບບນີ້ແບບນັ້ນ. ບາງເທື່ອກະການຢູ່ການກິນແດ່ ປະເຮີຈ່ອຍຜອມຫອມແຫ້ງກໍຕາຍອີ່ຫຼີເດ້. ຂະໜາດຂ້ອຍເກືອບຕາຍ. ຜູ້ຊາຍຫັ້ນ. ໃຜແຕ່ວ່າໄມ່ໄດ້ຜິດກຳລະວະເຈົ້າ? ບໍ່. ເພາະເປັນຕັ້ງແຕ່ບ່າຍໂມງ. ເຈັບ ຈົນວ່າເຈັບ ເຈັບອັນນັ້ນ. ປະມານສ່ຳນີ້ແຫຼະມັນຄອດລູກ. ຢູ່ໂຮງໝໍບໍ່? ບໍ່ ຢູ່ນີ້. ຄອດຢູ່ພີ້ບໍ່ ຫຼືຢູ່ເຮືອນຍ່າ? ຄອດຢູ່ນີ້ ເຮືອນຢູ່ເຮືອນນ້ອຍນີ້. ອໍ ຕອນເຮືອນເກົ່ານີ້ບໍ່? ເກືອບຕາຍ ໄດ້ບຸນ. ບາດແລ້ວອັນເພິ່ນເລີຍນີ້ສາມາເບິ່ງໝໍ ໝໍລາວເຮົານີ້ບໍ່? ນີ້ແຫຼະ. ສ່ວນຫຼາຍກໍມີແຕ່ເກີດທຳມະຊາດເນາະ ບ້ານເຮົານະ. ທຳມະຊາດ. ຄັນວ່າຜູ້ອ່ອນ ບໍ່ມີໃຜປາໄປໂຮງໝໍ ໂຮງໝໍນະ. ເຈັບທ້ອງ ເຈັບທ້ອງກໍມີແຕ່ເຮັດບ່ອນອັນຍ່າງກັນໂລດ. ຂຶ້ນຫັ້ນແລ້ວກໍເອາະເລີຍໂລດ. ຕິວ່າຂ້ອຍບຸນແດ່. ເທື່ອຂ້ອຍຕາຍແລ້ວ. ແມ່ນແຫຼະ ເພື່ອຊິເອາະລູກຜູ້ໜຶ່ງຍາກໄດ໋ພີ່ນ້ອງເອີຍ. ແຕ່ວ່າເຄີຍເປັນຜູ້ຍິງບໍ່ ມີເຄີຍ ແຕ່ວ່າຄິດສະພາບກໍຢ້ານແລ້ວ ພໍ່ແມ່ພີ່ນ້ອງ. ຄົນບັກໃຫຍ່ໆນີ້ຊິອອກມາ ມັນກໍຕ້ອງຍາກຢູ່ແລ້ວແຫຼະ. ຂະໜາດຜູ້ນີ້ພໍໄປຫາທີສີ່ ຢູ່ນາຕາຍພຸ້ນ ໄປກັບເພື່ອນຜູ້ນີ້. ນີ້ແມ່ນໄກເນາະ ສອງສາມຄົນ ຄອຍເບິ່ງຢູ່ເບິ່ງນີ້ ເຈັບ ຢູ່ຜູ້ດຽວ. ຢູ່ຜູ້ດຽວອີກ. ກິນໄຂ່ໄກ່ນີ້ ໄປຄືໄກ່. ເຮັດເລີຍຄືວ່ານັ້ນ ໄປເຂົ້າໄປເກືອບບໍ່ລອດ. ນອນເດືອນສາມ ໄປຢູ່ ໄປໄດ້. ມັນຄືພາ ເຮັດເລີຍຄືວ່າກິນໄຂ່ໄກ່. ກິນແລ້ວ ຖືພາ. ຖືພາແຫຼະ ຖືອີອັນນີ້ກິນ. ແບບວ່າຢາກກິນໄຂ່ໄກ່ແບບນີ້. ແລະມັນຈະເຄາະນັ້ນ ມັນເປັນຄືໄກ່ຫັ້ນແຫຼະ. ມັນເຂ້ມັນຟັດບໍ່? ເຈັບເນາະ ເຈັບໂພດເລີຍ. ຜົວນ້າສາວນີ້ເຫັນ ໄປບອກມື້ນີ້. ເພິ່ນເລີຍມາເບິ່ງ. ຂ້ອຍຢູ່ຜູ້ດຽວນີ້ ໄປຫາທີສີ່ ຂ້ອຍວ່າຢ່າໄປ. ຍັງຢາກໄປ ໄປ. ໄປໂລດບໍ່? ຂ້ອຍບໍ່ ຂ້ອຍບໍ່ຄ່ອຍເຈັບທ້ອງ. ຍັງມີຄົນຫຼາຍຄົນ. ຢູ່ຜູ້ດຽວກໍມີຄົນຫຼາຍຄົນຢູ່ ຢູ່ໃນເຮືອນ ພໍໄດ້ເພິ່ນເບິ່ງເນາະ. ຫຼາຍຄົນເບິ່ງ. ເອົາ ສ່ຳນີ້ແຫຼະທຸກຄົນເອີຍເນາະ ດຽວມື້ໜ້າຈັ່ງຊິມາຫາເພິ່ນໃໝ່ ຊິກັບໄປຫາອັນນັ້ນກ່ອນ ເອື້ອຍພອນວິໄລກ່ອນ ຈັ່ງຊິພໍຈັກບໍ່. ບໍ່ເຫັນ. ຫຼືວ່າໝາແລ້ວບໍ່ ຫຼືວ່ານັ້ນເລີຍແຫຼະ. ໂອ້ ເພນພຸ້ນແຫຼະ ເຂົາເອົາໄປ. ເອົາ ທຸກຄົນ ດຽວວ່າບາງຊິກັບໄປຫາເອື້ອຍພອນວິໄລກ່ອນ ພີ່ນ້ອງເອີຍ. ວິດີໂອໜ້າພໍ້ກັນໃໝ່ ຂອບຄຸນ ຂອບໃຈ FC ເດີ ທີ່ເຂົ້າມາຕິດຕາມຮັບຊົມເບິ່ງສາວແດງເນາະ. ລ່າສຸດກໍຢູ່ນຳກັນປົກກະຕິແລ້ວເດີເນາະ ບໍ່ຕ້ອງເປັນຫ່ວງເປັນໃຍ ພໍ່ແມ່ພີ່ນ້ອງເອີຍ. ມີແຕ່ຜູ້ນ້ອຍໆນີ້ແຫຼະ ເລີ່ມເປັນຫວັດເປັນໄອ ອາກາດປ່ຽນແປງ ທຸກຄົນຮັກສາສຸຂະພາບແດ່ເດີເນາະ. ໄປ ກັບກ່ອນບາດນີ້ ບາຍບາຍ ບາຍບາຍແດ່ ບາຍບາຍເປັນບໍ່? ບາຍບາຍແນວນີ້ຕິ ນີ້ ບາຍບາຍ. ແຕ່ເບິ່ງນີ້ນ້ອງເຈົ້າຊິບາຍບາຍ ເອີຍ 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 ບາຍບາຍ ບາຍບາຍ. ເອົາ ກັບກ່ອນທຸກຄົນເອີຍ. ມາບ້ານກໍດີມຸກດີໃຈແລ້ວ ພໍ່ແມ່ພີ່ນ້ອງໄດ້ມາເຫັນແຕ່ເພິ່ນກໍໄດ້. ນີ້ເບິ່ງສວນຜັກເພິ່ນນີ້ ເພິ່ນວ່າອັນ 3 ເດືອນນັ້ນໄດ້ກິນໝາກ ປ້າຕິໂທ້ ມະເຂືອ. ລະວັງເດີ ແບ້ເຮົາກິນເດີ ມະເຂືອນີ້ ມະເຂືອໄດ້ແຕ່ໝາກໃຫຍ່ໆ. ຂ້ອຍເຫັນເຂົາຂາຍອັນ ປະມານສີ່ຫ້າໝາກນີ້ແຫຼະ 10 ພັນ ມະເຂືອເຫຍື່ອອັນນີ້ຫະ. ຂ້ອຍວ່າມັນກໍພໍຂາຍແລ້ວຊັ້ນນະ. ອັນນີ້ເຈົ້າຊື້ແນວແບບເລີອັນນີ້ ມັນເປັນຊອງບໍ່? ເບິ່ງເດີທຸກຄົນ ພາເບິ່ງນີ້ ເຫັນບໍ່ນີ້? ເອົາ ໄປກັບກ່ອນທຸກຄົນເອີຍ. ສະບາຍດີໝົດທຸກຄົນເດີ ພີ່ນ້ອງເດີ ສະຫວັດດີຄັບ.